ຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ ດີກວ່າມາຊື່ໆເດ້. ມາຊ້າດີກວ່າບໍ່ມາ ຄື ແມ່ນ ມາຊ້າດີກວ່າບໍ່ມາ. ລໍ້ກໍອອກມາໃໝ່ເນາະ ບ່າວຕຽງຈັດໃຫ້ເນາະນີ້. ໂດຍ. ປາໂທ້ ຄັກແລ້ວແນວນີ້. ເປັນຈັ່ງໃດອ້າຍ ຄວາມຮູ້ສຶກຕອນນີ້? ຫຼັງຈາກທີ່ໄດ້ເຮືອນໃໝ່ນີ້ບໍ່? ແມ່ນ ຫຼັງຈາກທີ່ໄດ້ເຮືອນໃໝ່ມານີ້ ເປັນຈັ່ງໃດແດ່? ກໍດີໃຈສຸດໆແລ້ວ ບ່າວຈິດເອີຍ. ອະທິບາຍບໍ່ຖືກເລີຍ ເວົ້າຄຳດຽວສັ້ນໆເລີຍວ່າສຸດໆເລີຍ. ສຸດໆເລີຍເນາະ. ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ສະບາຍດີ ບັນຍາກາດຕອນຄ່ຳໆເນາະ ຫຼັງຈາກທີ່ບ່າວຈິດມາຈາກບ້ານເອື້ອຍແຕວ ກະແວ່ເຂົ້າມາຫາທາງອ້າຍອາດກ່ອນຈັກໜ່ອຍເນາະ ພີ່ນ້ອງເອີຍ. ບັນຍາກາດຍາມແລງໆເນາະ ຕອນນີ້ກໍເປັນເວລາປະມານ 5 ໂມງເນາະ 5 ໂມງພໍດີ. ມື້ນີ້ບ່າວຈິດກໍເອົານີ້ແຫຼະເນາະ ໝາກເຂົ້າແລ່ນ ໝາກເຂົ້າແລ່ນ ຫຼືວ່າໝາກແງວ ພີ່ນ້ອງເອີຍ ເອົາມາຝາກມາຕ້ອນທາງອ້າຍອາດເພິ່ນ. ບ່າວຈິດກໍບໍ່ຈັກຊິເອົາອີ່ຫຍັງມາຝາກເນາະ ພໍດີວ່າໄດ້ມາຈາກບ້ານສາວແຕວ ອັນນີ້ກໍໄດ້ເນາະ ເອື້ອຍແຕວເພິ່ນແມ່ນໃຫ້ ບ່າວຈິດກໍເລີຍເອົາມາຝາກທາງພີ້ຕໍ່ບາດນີ້ເນາະ. ມາຢ້ຽມມາຢາມກະບໍ່ມີແນວມາຕ້ອນເນາະ ພີ່ນ້ອງເອີຍ. ນີ້ທາງສອງເອື້ອຍນ້ອງເພິ່ນເນາະ ພາກັນຂົນດິນຢູ່. ບ່າວຈິດກະບໍ່ໄດ້ເຂົ້າມາກະຈັກມື້ເນາະ ສອງມື້ບໍ່. ຕອນນີ້ເພິ່ນກະຂົນໄດ້ຫຼາຍແລ້ວ ຫຼາຍຜູ້ຫຼາຍຄົນຊ່ອຍກັນເນາະ ພີ່ນ້ອງເອີຍ. ສະບາຍດີເດີອ້າຍອາດເດີ. ໂດຍ ສະບາຍດີ. ພາກັນເຮັດແຕ່ເຫິງແລ້ວບໍ່ນີ້? ຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ໂດຍ. ຄ່ອຍເຮັດໄປເລື້ອຍໆ ຄ່ອຍເຮັດໄປເລື້ອຍໆເນາະ. ໂດຍ. ມື້ລະເລັກມື້ລະໜ້ອຍ ດຽວມັນກໍແລ້ວເອງມັນ. ໂດຍ. ເຮັດໄປຕາມກຳລັງເຮົາມີນີ້. ໂດຍ. FC ເພິ່ນກໍຄອມເມັນມາບອກຢູ່ວ່າ ອ້າຍອາດ ຢ່າເຮັດວຽກຫຼາຍເດີ ຢ່າເຮັດວຽກໜັກເດີ ວ່າຊັ້ນເນາະ. ໂດຍ. ຖ້າວ່າເຮົາບໍ່ເຮັດກໍໃຜຊິເຮັດເນາະ. ໂດຍ. ກໍຄ່ອຍໆເຮັດໄປນີ້ແຫຼະ. ຄ່ອຍເຮັດໄປ. ໂດຍ. ປ້າ ແລ້ວກໍຖົມເກືອບແລ້ວເດ້ ເດີ່ນໃຕ້ຖົນແລ້ວເນາະ ນີ້ພີ່ນ້ອງເອີຍ. ມີໄດ້ຕຽງໃໝ່ເນາະ ແຄະໃໝ່. ໂອ້ ຖົມຮອດພຸ້ນແຫຼະ. ກໍຖືວ່າໄວຢູ່ເດ້ອັນນີ້ເນາະ. ບັນຍາກາດຍາມຄ່ຳໆ ເວລາ 5 ໂມງແລງ ແຕ່ວ່າຍັງແດດຢູ່ເລີຍ ຍັງຮ້ອນແດດຢູ່. ຫຼັງຈາກທີ່ບ່າວຈິດມາແຕ່ບ້ານສາວແຕວເນາະ. ບ້ານສາວແຕວມາບໍ່? ໂດຍ ມາແຕ່ບ້ານສາວແຕວ ສາວແຕວເອົາອັນນີ້ໃຫ້. ໝາກຫຍັງນີ້ເຂົາເອີ້ນນະ? ຈັກເດີ ໝາກແງວບໍ່? ໝາກແງວບໍ່? ພາສາໄທຈັກເຂົາເອີ້ນແນວໃດເນາະ? ຈັກ. ໝາກເຂົ້າແລ່ນບໍ່ເນາະ? ກໍຊິປະມານນີ້ແຫຼະ. ເຈົ້າຈັກຢູ່ບໍ່ສາວແຕວ? ຮູ້ຢູ່. ຮູ້ຢູ່ເນາະ ກໍຄື ເພິ່ນກໍດັງໄດ໋ສາວແຕວ. ໂດຍ ເພິ່ນກໍເປັນເຄສທີ່ບ່າວຕຽງເຄີຍຊ່ອຍເນາະ ຕອນນີ້ກໍ ໂດຍ ມີຊີວິດການເປັນຢູ່ທີ່ດີຂຶ້ນນັ້ນແຫຼະ. ໂດຍ. ໂດຍ. ເນາະ ເອົາມາຝາກຕໍ່. ໂດຍ ໂດຍ ໂດຍ. ໝາກເຂົ້າແລ່ນເນາະ. ໂອ້ ຂອບໃຈຫຼາຍເດີ. ໂດຍ ເອົາໄວ້ກິນເວລາຢາກນອນ. ໂດຍ. ກິນຫຼາຍກໍບໍ່ດີເດ້ອັນນີ້ ຫ້ອງນ້ຳອ້າຍອາດກໍຍັງບໍ່ທັນໄດ້ມີຊ້ຳ. ແມ່ນ. ກິນຫຼາຍກໍທ່ຽວແຕ່ແລ່ນລົງແຕ່ທົ່ງນາແລ້ວອັນນີ້ເນາະ. ໂດຍ. ໂດຍ ເອົາມາຝາກມາຕ້ອນກັນເນາະ ບ່າວຈິດກໍບໍ່ຈັກຊິເອົາຫຍັງມາຝາກ. ບໍ່ມີຫຍັງມາຝາກ ກໍມາຢ້ຽມມາຢາມຊື່ໆ ດີໃຈແລ້ວບ່າວຈິດເອີຍ. ໂດຍ ໂດຍ ໂດຍ. ເປັນອີກແລ້ວເນາະ ເຮັດວຽກໜັກຊີ້ກະເປັນແລ້ວບໍ່ອ້າຍ? ເຮົາຈັບເຫິງໆ ມັນກໍສັ່ນແລ້ວ. ເລີ່ມສັ່ນ. ເຮົາຂໍຖາມແດ່ ແບບເພິ່ນໃຫ້ຄະລຳອີ່ຫຍັງຢູ່ບໍ່? ແບບຫ້າມກິນ? ບໍ່ ບໍ່ໄດ້ຄະລຳຫຍັງ. ຂອງດອງຂອງຫຍັງກໍ ບໍ່ໄດ້ຄະລຳ ບໍ່ໄດ້ຄະລຳຫຍັງ ກິນໄດ້ເບິດເນາະ. ໄດ້ເບິດ. ດີຢູ່ຊັ້ນເນາະ. ຕຳໝາກຫຸ່ງຈັ່ງຊີ້ເນາະ ຕຳໝາກຫຸ່ງແກງໜໍ່ໄມ້ ກິນໄດ້ເບິດ. ກິນໄດ້ເບິດ. ໂດຍ ໂດຍ. ບ່າວຈິດຄິດວ່າເພິ່ນໃຫ້ຄະລຳເນາະ. ເປັນແນວໃດບາດນີ້ ໄດ້ຂຶ້ນໄປນອນຈັກຄືນລະອ້າຍ? ຜູ້ຂ້າຄືນທີສີ່ມື້ແລງນີ້ແຫຼະ. ເອົາ ຄືນທີສີ່ມື້ແລງນີ້ເນາະ. ໂດຍ. ຫາກໍນອນໄດ້ສາມຄືນ ນອນຫຼັບຄັກຢູ່ບໍ່? ຄື ໂອ້ຍ ຫຼັບຄັກປານຫຍັງ ເຮົາບໍ່ໄດ້ລະແວງເນາະ ບ່າວຈິດເນາະ. ນອນຫຼັບຄັກຄືຄືນແລກຢູ່ບໍ່? ຈາກທີ່ວ່າເຮົານອນລະແວງ ມີຟ້າມີຝົນມາ ເຮົາກໍລະແວງແລ້ວ ຈາກເຮົາມີຫຼັງນີ້ມານີ້ກໍ ມັນກໍຂາດຄວາມລະແວງ ແລ້ວມັນກໍນອນຫຼັບສະບາຍ. ໂດຍ ກໍຄື ດີຂຶ້ນຫຼາຍ. ແຕ່ກີ້ແຕ່ກ່ອນເນາະ ໂດຍ ນອນກະຕູບນ້ອຍໆແບບຊີ້ບໍ່? ໂດຍ. ກໍຄືລະແວງເວລາຟ້າລົມຝົນມາກໍເນາະ ໂດຍ ຢ້ານຟ້າຢ້ານຝົນ. ໂດຍ. ບັດນີ້ທາງອ້າຍເພິ່ນກໍໄດ້ຂຶ້ນໄປນອນຢູ່ເຮືອນຫຼັງນີ້ກໍແໜ້ນໜາຖາວອນເນາະ ແໜ້ນໜາຄັກ ກໍບໍ່ມີຄວາມລະແວງ ກໍຄືຖືວ່ານອນຫຼັບຄັກບາດນີ້. ໂດຍ. ໂດຍ ເອົ້າເນາະ ຊ່ວຍເພິ່ນເຮັດວຽກກ່ອນນີ້ ສອງຄົນເອື້ອຍນ້ອງເພິ່ນພາກັນຂົນຍ້າຍດິນ ແຫ້ງຄັກແລ້ວເນາະບາດນີ້ເນາະ. ໂດຍ. ໂດຍ ມັນຖືກແດດ ຫຼາຍແດດເດ້. ລຸຍ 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 ບາດນີ້. ໂອເຄເນາະ ບ່າວຈິດມາຢ້ຽມສອງເທື່ອບໍ່ເນາະ ມາຢ້ຽມອ້າຍອາດສອງເທື່ອ ກໍຍັງບໍ່ມີໂອກາດໄດ້ຊ່ອຍເພິ່ນຂົນດິນເລີຍ. ເທື່ອນີ້ເປັນເທື່ອທີສາມບໍ່? ແມ່ນ ເທື່ອທີສາມເທື່ອນີ້. ໂດຍ. ມາຕອນນັ້ນກະດິນ ເທື່ອທີສາມໄດ້ອອກແຮງເລີຍເນາະ. ແມ່ນ ບໍ່ ມາຕອນນັ້ນຝົນຕົກຮ່ຳເດ້ ແບບມັນຂົນຍາກ ດິນມັນໜຽວ ມາເທື່ອນີ້ອອກແຮງເລີຍ. ນີ້ ຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ ດີກວ່າມາຊື່ໆເດ້. ມາຊ້າດີກວ່າບໍ່ມາ ຄື ແມ່ນ ມາຊ້າດີກວ່າບໍ່ມາ. ນີ້ ລໍ້ກໍອອກມາໃໝ່ເນາະ ບ່າວຕຽງຈັດໃຫ້ເນາະນີ້. ໂດຍ. ປາໂທ້ ຄັກແລ້ວແນວນີ້. ໄດ້ບໍ່ ໄດ້ບໍ່? ລອງເບິ່ງນີ້ແຫຼະ. ລອງເບິ່ງເນາະ ນີ້ເນາະພີ່ນ້ອງເອີຍ. ເພິ່ນບໍ່ແຂງແຮງ ເພິ່ນຍັງຢາກເຮັດຢູ່ເນາະ ເຮັດຊ່ອຍກັນເພິ່ນວ່າ ຜູ້ລະເລັກຜູ້ລະນ້ອຍ. ຕຶມ ຮຽບຮ້ອຍ. ມາຄ່ຳໂພດເນາະ ແຕ່ວ່າມາແຕ່ເວັນກໍຄືວ່າຊິໄດ້ຊ່ອຍເຫິງຢູ່. ຊ່ອຍເພິ່ນນີ້ກໍດີໃຈແລ້ວບໍ່ຈິດເອີຍ. ໂດຍ ມາ ນີ້ຫາສ່ວນເອງ. ອ່ານຢູ່ຄອມເມັນ ທີ່ເພິ່ນວ່າຢ່າເຮັດວຽກໜັກຫຼາຍເດີ. ແມ່ນ ບ່າວຈິດກໍອ່ານຢູ່ ຄອມເມັນມາບອກວ່າ ກໍບໍ່ໜັກປານໃດດອກ ພໍສູ້ໄດ້ຢູ່ ບໍ່ຈິດເອີຍ. ສູ້ໄດ້ຢູ່ເນາະ. ເມື່ອຍກໍຖອນ ເມື່ອຍກໍພັກຜ່ອນ ເມື່ອຍກໍເຊົາເນາະ. ໂດຍ. ດີກວ່າຢູ່ຊື່ໆ. ຕໍ່ ໂດຍ. ຄືອອກກຳລັງກາຍໄປນຳ. ແມ່ນໆ ນີ້ ຖ້າວ່າເຮົາບໍ່ອອກກຳລັງກາຍ ມັນກໍຊິໜັກກວ່າເກົ່າເນາະ. ໂດຍ. ແມ່ນໆ ແຕ່ກໍຢ່າເຮັດໜັກຫຼາຍເນາະ ເຮັດພໍສ່ຳເຮົາເຮັດໄດ້. ແມ່ນໆ ຢ່າຫັກໂຫມຫຼາຍ. ໂດຍ. ແຕ່ກຳລັງ ສ່ຳກຳລັງເຮົາມີ. ແມ່ນ ສ່ຳເຮົາເຮັດໄດ້ເນາະ. ເນາະ ນ້ອງຂໍຖາມແດ່ ເຄີຍໄດ້ຮັບຂອງຈາກໃຜຢູ່ບໍ່ ແບບນີ້ຫັ້ນນະ? ໃນຊີວິດບໍ່? ແມ່ນ. ຍັງບໍ່ເຄີຍເດ້. ຍັງບໍ່ເຄີຍບໍ່? ຄັ້ງນີ້ເປັນຄັ້ງແລກ. ຄັ້ງແລກໃນຊີວິດຂອງເພິ່ນເນາະ. ບ່າວຈິດກໍດີໃຈນຳເນາະ ບ່າວຈິດກໍມາສະແດງຄວາມຍິນດີນຳເພິ່ນ. ໃຜສະມານະ? ລົດໃຜນະ? ເອົາສຽງບໍ່? ອັນນີ້ກໍໃໝ່ບໍ່ນີ້ນະ? ໂດຍ. ສ່ວນກໍສ່ວນໃໝ່ອີກ ປ້າ. ສ່ວນໃໝ່ທັງສອງອັນ. ຄັກແລ້ວແນວນີ້. ເອົາ ລຸຍ. ນີ້ເນາະພີ່ນ້ອງເອີຍ ບ່າວຈິດເປັນຄົນສ່ວນ ໃຫ້ອ້າຍເປັນຄົນຍຸ ອອກແຮງຊ່ອຍກັນ. ເນາະ ລົດໃຜເດ້ເນາະ ກາຍໄປແລ້ວ. ບໍ່ແມ່ນມາຫາເຮົາເນາະ. ບໍ່ແມ່ນເນາະ ບໍ່ໄດ້ມາຫາອ້າຍອາດຊະນີ້. ຄ່ຳແລ້ວເນາະ. ເຂົ້າໄປມອງເຂົາດຸດດິນຢູ່ຂ້າງໃນເດີ. ບັນຍາກາດຍາມແລງໆເນາະ ມາອອກແຮງຊ່ອຍອ້າຍອາດ ແຮງມາຊ່ອຍເນາະ. ໂດຍ. ໄປວຽກເມື່ອຍມາແລ້ວຍັງມາຊ່ອຍອີກເນາະ. ບໍ່ເປັນຫຍັງເນາະ ມາຊ່ອຍກັນ. ດຽວມາທັກທາຍທາງແມ່ບົວຄຳກ່ອນ. ໂອ້ຍ ມາໄວ້ທັກທາຍເພິ່ນຊ້ຳເນາະ. ເອົາ ໂດຍ ສະບາຍດີເດີ. ຍາມຕອນແລງໆເນາະ. ສະບາຍດີຍາມ ອາກາດເຢັນໆເນາະ. ຈັ່ງວ່າ ແມ່ນ ສະບາຍດີຍາມແລງ ໆ ຮ້ອນບໍ່ມາເນາະ. ຂອບມຸກຂອບໃຈຄືກັນ ມາອາກາດເຢັນໆແນວນີ້ກໍໄດ້ ໂດຍ ຊ່ອຍວຽກ ຄັນມາຮ້ອນຫຼາຍມັນກໍບໍ່ໄດ້ເຮັດວຽກຊ່ອຍເນາະ. ແມ່ນ. ຢູ່ດີມີແຮງຊັ້ນ. ໂດຍ ສະບາຍດີຢູ່ບໍ່? ສະບາຍດີຢູ່. ສະບາຍດີຢູ່ເນາະ. ແວ່ມາທັກທາຍເພິ່ນ. ນີ້ເນາະ ນີ້ເພິ່ນກໍຕັກບໍ່ຫຼາຍເນາະ ຕັກສ່ຳທີ່ເຈົ້າຫັ້ນແຫຼະ. ໄດ້ບໍ່? ມາ ມາ ມາ. ກ້ອນໃຫຍ່ເນາະ ນີ້ ຂີ້ດິນດາກ. ສວນຫຍ້າ ຂຸດກໍຍາກ. ສວນກໍຍາກ ຂຸດກໍຍາກ ມັນໜຽວເດ້. ຊຶບ ມາ ດຽວບ່າວຈິດຊ່ວຍເອງ. ໂອ້ຍ ບ່າວຈິດບໍ່ມີເງິນບໍ່ມີຄຳມາຕ້ອນ ກໍເອົາເຫື່ອເອົາແຮງເນາະ ມາຊ່ອຍ. ຂອບມຸກຂອບໃຈຫຼາຍໆ ບ່າວຈິດເອີຍ ທີ່ຈິງໃຈມາຊ່ອຍ. ໂດຍ. ໃຫ້ຈະເລີນກ້າວໜ້າໃນໜ້າທີ່ວຽກງານ. ສາທຸເນາະ. ທີ່ເພິ່ງຂອງຄົນຍາກຄົນຈົນຕໍ່ໆໄປເດີ. ໂດຍ ອ່ະ ເອົາໄປ ເອົາໜັກຫຼາຍຊິບໍ່ໄດ້. ອຶບ ໄປແລ້ວເນາະ ບ່າວຈິດມາອອກແຮງ ບັນຍາກາດຍາມຄ່ຳໆເນາະ ແດດບໍ່ຮ້ອນ. ປຶບ ພຸ້ນແຫຼະ ຊ່ອຍເພິ່ນໃຫ້ມັນວິດບ້ານໄປເນາະ ມື້ນີ້ ໄໜໆກໍໄດ້ມາແລ້ວ ຊ່ອຍໃຫ້ເຕັມທີ່ເລີຍ. ມາ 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 ຊຶ ອັນວ່າເພິ່ນເຮັດບ້ານຫຼັງນີ້ເບິດເທົ່າໃດເກາະ? ຈັກຢູ່ ສ້າງແລ້ວປະມານ 40 ປາຍລ້ານ. ໂອ້ 40 ປາຍລ້ານພຸ້ນເນາະ. ກະເທົ່າໃດ ຈັກບາດເນາະ? ມັນ 40 ປາຍລ້ານ ກະ 8-9 ໝື່ນພຸ້ນບໍ່? ປະມານ. ໂອ້ ແພງນຳໄມ້. ແພງນຳໄມ້ ບາງຢ່າງບໍ່ໄດ້ຊື້ເດ້. ໂດຍ ຢ່າງເສົານີ້ບໍ່ໄດ້ຊື້. ເສົາກໍບໍ່ໄດ້ຊື້ ຊື້ແຕ່ ໂດຍ ອາລູຊິງ ແລ້ວກໍແປ້ນນີ້ເນາະ. ໂດຍ ແລ້ວກໍໄມ້ເສັ້ນ ໄມ້ຕົງ ໄມ້ຂາງ. ໄມ້ ຖ້າວ່າຊື້ເສົານີ້ກໍແຮງເບິດຫຼາຍກວ່ານີ້ເນາະ. ໂດຍ ໂດຍ ໂດຍ. ອຶບ ໂອເຄ ໄປກ່ອນນະ ໄປເຕັມ ມັນຊິໜັກ. ມາ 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 ມາ. ບ່າວຕຽງເຂົ້າມາຢູ່ບໍ່ມື້ນີ້? ເຂົ້າມາ ເຂົ້າມາຢູ່ເນາະ. ບ່າວຈິດຂີ່ມາກີ້ນີ້ກະກາຍໄປຢູ່ ເຫັນລົດເພິ່ນຢູ່. ເພິ່ນກໍຊິຂຶ້ນໄປພຸ້ນແຫຼະ. ອໍ ລົງມາແຕ່ບ້ານສາວແຕວ ສວນທາງກັນມາຢູ່. ໄປຢູ່ບ້ານສາວແຕວເບິດມື້ເລີຍບໍ່ມື້ນີ້? ບໍ່ ໄປຫວ່າງບ່າຍນີ້ ໄປກັບມາ ແລ້ວກະມາແວ່ພີ້. ອຶບ ອັນນີ້ກໍຊິເຂົ້າບ້ານແລ້ວນີ້ເນາະ. ແມ່ນ ຄ່ຳແລ້ວ ຊ່ອຍກັນຈັກໜ້ອຍ ແລ້ວກະພຸ້ນແຫຼະ ກັບບ້ານ. ມີອັນດຽວນີ້ບໍ່ເລາະ? ອັນດຽວນີ້. ໂທ້ ນວ່າມີສອງຊິໄດ້ ວ່າຊິໄດ້ຕັກໄວ້ແລ້ວກະຍູ້ຊ່ອຍເນາະ. ນີ້ແຫຼະ ມາຍາມແລງໆເນາະ ມັນຈັ່ງເຮັດວຽກໄດ້ມ່ວນ ມາກາງເວັນນີ້ຮ້ອນ. ມາ ເມື່ອຍກໍນັ່ງພັກກ່ອນເດີ. ໄດ້. ບ່າວຈິດນີ້ຍັງໜຸ່ມຍັງແໜ້ນ ຍັງໄດ້ຢູ່ໄດ໋ ເມື່ອຍກະ. ເມື່ອຍກໍອົດໄດ້ຢູ່ເດ້ ຍັງຊ່ຳນີ້. ຕັກງ່າຍແຕ່ໂຕມັນມົນນີ້ເນາະ. ໂດຍ. ກ້ອນໃຫຍ່ກໍຕັກຍາກ. ນີ້ ມັນຍັງໜຽວຢູ່. ໄດ້ບໍ່? ອຶບ ມາອອກກຳລັງກາຍກ່ອນນະ ອອກກຳລັງກາຍຍາມແລງ. ອອກກຳລັງກາຍແນວໃດໃຫ້ມັນເກີດປະໂຫຍດເນາະ ພີ່ນ້ອງເອີຍ. ເອົ້າ ໄດ້ບໍ່ ໄດ້ບໍ່? ລຸ້ນຂະໜາດເນາະ ບ່າວຈິດເນາະ. ລຸ້ນແນ່ເນາະ ຊິລົ້ມບໍ່ເນາະ. ຈັກມື້ໜຶ່ງຕ້ອງລົ້ມຢູ່ດອກ ບ່າວຈິດ. ຈັກມື້ກໍຕ້ອງລົ້ມຢູ່ແລ້ວວ່າ ລົ້ມແລ້ວກໍລຸກເດ້ເນາະ. ແມ່ນ ລົ້ມແລ້ວກໍ ແມ່ນ ຄັນລົ້ມແລ້ວກໍນອນເລີຍກໍ ໂອ້ຍ ເນາະ. ລົ້ມແລ້ວກໍລຸກ ລົ້ມແລ້ວກໍຕ້ອງສູ້. ລຸກແລ້ວຕ້ອງລຸກ ເພິ່ນບອກ. ແມ່ນ. ຄັນເຮົາບໍ່ລຸກເຮົາກໍແພ້. ແມ່ນ. ລົ້ມໄດ້ກໍລຸກໄດ້. ຮຶບ ພໍ ເຕັມຫຼາຍມັນຊິລົ້ມ ເຕັມຫຼາຍມັນຊິໜັກ. ຮຶບ ໄປແລ້ວ ເລີ່ມເມື່ອຍແລ້ວ ບັດນີ້ພາກັນນັ່ງເຊົາເມື່ອຍກ່ອນເນາະ ພີ່ນ້ອງເອີຍ. ຮຶບ ເອົາ ໝາກຄໍແລນວ່າຊັ້ນເນາະ. ຢ່າກິນຫຼາຍເດີ ກິນຫຼາຍນີ້ທ່ຽວແລ່ນລົງແຕ່ທົ່ງນານີ້ນີ້. ແລ່ນກໍມັນໄກ ໃຄຢູ່ດອກ ບ່າວຈິດ ນີ້ມັນໄກ. ສະບາຍດີເດີ ບ່າວຈິດ. ໂດຍ ນະ ສະບາຍດີ ບ່າວຈິດນຳເດີ ຜູ້ໃຫຍ່ໃຈບຸນທຸກທ່ານ. ກັບສະບາຍດີຕອນແລງໆເນາະ. ໂດຍ ສະບາຍດີຍາມແລງໆເນາະ ມາຢ້ຽມເພິ່ນຍາມແລງໆ ແລ້ວກໍມາອອກແຮງຊ່ອຍເພິ່ນຂຸດດິນສວນດິນເນາະ. ໄດ້ຫຼາຍລົດເຕີບເນາະ ບ່າວຈິດເນາະ. ແມ່ນ. ໂອ້ຍ ເປັນ 10 ລົດພຸ້ນບໍ່? ໂອ້ ນ້ອງບໍ່ໄດ້ນັບ ພຸ້ນແຫຼະ 10 ກວ່າລົດພຸ້ນແຫຼະເນາະ. ໂດຍ. ໂດຍ ມາຊ່ອຍເພິ່ນ. ຕອນນີ້ກໍເມື່ອຍແລ້ວ ນັ່ງພັກຜ່ອນເອົາແຮງກ່ອນ ແລ້ວກໍຂັບລົດກັບບ້ານອີກເນາະ. ໂດຍ. ໂດຍ. ເປັນຈັ່ງໃດອ້າຍ ຄວາມຮູ້ສຶກຕອນນີ້? ຫຼັງຈາກທີ່ໄດ້ເຮືອນໃໝ່ນີ້ບໍ່? ແມ່ນ ຫຼັງຈາກທີ່ໄດ້ເຮືອນໃໝ່ມານີ້ເປັນຈັ່ງໃດແດ່? ກໍດີໃຈສຸດໆແລ້ວ ບ່າວຈິດເອີຍ. ອະທິບາຍບໍ່ຖືກເລີຍ ເວົ້າຄຳດຽວສັ້ນໆ ແຕ່ວ່າສຸດໆເລີຍ. ສຸດໆເລີຍເນາະ. ແບບເຮົາບໍ່ເຄີຍ ເຄີຍລະຫວາດລະແວງ ທີ່ຍາມຫຼັບຍາມນອນລະແວງ ຢ້ານຝົນຕົກຟ້າຮ້ອງ ເຮົາກໍບໍ່ຕ້ອງຢ້ານແລ້ວ. ຕົກກໍຕົກຕາມທຳມະຊາດເພິ່ນບັດນີ້ນະ. ໂດຍ. ຢ້ານນົກທັງຟ້າທັງຝົນ ເວົ້າໃຫ້ເຈົ້າຕົກເດີ ໃຫ້ຜູ້ຂ້າມີເຮືອນມີຊານຢູ່ກ່ອນ. ກໍໄດ້ສົມຜູ້ປາດຖະໜາແລ້ວບັດນີ້ ກໍໄດ້ເຮືອນໄດ້ຊານຢູ່ແລ້ວບັດນີ້. ໂດຍ ຕອນນີ້ກໍຄືໄດ້ເຮືອນໄດ້ຊານຢູ່ແລ້ວເນາະ ແບບ ມີທີ່ຊົນທີ່ເພິ່ງແລ້ວ. ໂດຍ ແໜ້ນໜາຖາວອນ. ໂດຍ. ວ່າຊັ້ນເນາະ. ຕອນນັ້ນອ້າຍຢູ່ພຸ້ນບໍ່? ຢູ່ພຸ້ນແຫຼະ ໝ່ອງຮົ້ວຫັ້ນແຫຼະ. ບ່ອນນະ ເນາະ ພີ່ນ້ອງເຫັນບໍ່ນະ ບ່ອນຮົ້ວນະ ກໍຄືເພິ່ນ ຮົ້ວພຸ້ນໃດ໋ ບ່ອນທີ່ໄດ້ຮົ້ວຕົວພຸ້ນໃດ໋ ພຸ້ນບໍ່? ຕົວໃກ້ໆພຸ້ນໃດ໋ ບໍ່ແມ່ນຕົວນີ້ ຮົ້ວໂພນເດ້. ນີ້ນະ. ໂດຍ. ປ້າ ພຸ້ນເນາະ ພີ່ນ້ອງເອີຍ ມັນບໍ່ແມ່ນໃກ້ເດ້ນີ້ ແບກລັດທົ່ງລັດທ່າມາພີ້. ອັນນີ້ເນາະ ເພິ່ນເຮັດມາເຮັດກະຕູບນ້ອຍ ເພິ່ນມານອນຢູ່ພີ້ຊົ່ວຄາວນະ. ໂດຍ. ໂດຍ ແບກມາໄກເດ້ນີ້ ເນາະ ກໍຄືກໍດີອົກດີໃຈເນາະ ບ່າວຈິດກໍຍັງດີໃຈນຳ. ໂດຍ. ໂດຍ ແບບເຮົາບໍ່ເຄີຍໄດ້ຈັ່ງຊີ້ເນາະ. ໂດຍ. ເປັນຄັ້ງແລກທີ່ວ່າໄດ້ຂອງທີ່ວ່າຜູ້ໃຫຍ່ເພິ່ນໃຫ້ມາເປັນຄັ້ງແລກໃນຊີວິດເລີຍ. ຄັ້ງແລກໃນຊີວິດ. ໂດຍ ບໍ່ເຄີຍໄດ້ຈັກເທື່ອ. ໂດຍ. ກໍຄືອ້າຍນີ້ເຄີຍມີຄອບຄົວມາກ່ອນຢູ່ບໍ່? ເຄີຍມີຕັ້ງແຕ່ອາຍຸ 18 19 ອາຍຸ 23 24 ປີ ແລ້ວກໍເລີກກັນ. ໂດຍ ແລ້ວກໍຕ່າງຄົນຕ່າງໄປ ແລ້ວກໍບໍ່ເຄີຍມີເລີຍ. ເລີກແລ້ວກໍໂສດມາຮອດມື້ນີ້ເລີຍ. ໂດຍ. ໂດຍ ກໍໂສດມາຫຼາຍປີແລ້ວຊັ້ນເນາະ. ກໍຕອນນີ້ກໍ 50 ກໍ 25 ປີແລ້ວເນາະ. 25 26 ປີ. 25 26 ປີເນາະ. ຢູ່ກັນກັບເອື້ອຍນີ້ບໍ່? ບໍ່ແລ້ວ ຫາກໍມາຢູ່ນຳເພິ່ນ. ຫາກໍມາຢູ່. ໂດຍ ປົກກະຕິຜູ້ຂ້າກໍໄປຫາຢູ່ຫາກິນຢູ່ກຸງເທບພຸ້ນລະ. ກໍຄືຫາກໍມາຢູ່ຊ່ວງທີ່ ບໍ່ສະບາຍໜັກນີ້ແຫຼະ. ບໍ່ສະບາຍ ໂດຍ. ໃຊ້ຄຳວ່າບໍ່ສະບາຍຊະເນາະ ບໍ່ຈິດເນາະ. ໂດຍ ໂດຍ. ຈັ່ງຄ່ອຍເວົ້າງ່າຍ. ບໍ່ສະບາຍ. ຄືສັ່ນຄືເຊັນນີ້ແຫຼະ ທີແລກມັນເປັນຄືຂ້ອຍ ກໍພໍຢູ່ໄດ້ກໍຢູ່ພຸ້ນ. ຊື້ຢາກິນບັນເທົາໄປເລື້ອຍ. ໂດຍ. ພໍມັນບໍ່ໄຫວແລ້ວກໍມາ. ເຈົ້າເຄີຍໄປຫາໝໍຢູ່ບໍ່? ໄປຫາໝໍຢູ່ຝັ່ງໄທ. ກ່ອນຊິມານີ້. ໂດຍ ເພິ່ນວ່າຈັ່ງໃດແດ່? ເພິ່ນກໍວ່າເປັນໂລກພາກິນສັນ. ພາກິນສັນ. ວ່າຈິດກໍຍັງບໍ່ເຄີຍເຫັນຈັກເທື່ອໄດ໋ເນາະ ໂລກນີ້. ໂລກພາກິນສັນເພິ່ນວ່າ. ໂດຍ ເຄີຍເຫັນແຕ່ໃນໂທລະທັດຫັ້ນແຫຼະເນາະ ໃນໂທລະສັບ. ໂດຍ. ເອົາເນາະ ຈັ່ງໃດກໍບ່າວຈິດກໍຂໍໃຫ້ທາງອ້າຍອາດເດີ ໃຫ້ຫາຍໄວໆ ເຊົາໄວໆເນາະ ຈາກໂລກພະຍາດໂລຄາ. ສາທຸ. ໂດຍ. ຂໍໃຫ້ສົມພອນປາກເດີບ່າວຈິດເດີ. ໂດຍ ໃຫ້ດີໄວໆ ໃຫ້ດີໄວໆ ໃຫ້ເຊົາໄວໆແລ້ວບາດນີ້ເນາະ. ໂດຍ. ໃຫ້ມີແຕ່ສິ່ງດີໆເຂົ້າມາ. ໂດຍ ຂໍໃຫ້ສົມພອນປາກເດີ. ໂດຍ ສາທຸເດີເນາະ ບ່າວຈິດກໍເຫັນເພິ່ນເປັນຈັ່ງຊີ້ກໍອີ່ຕົນເນາະ. ໂດຍ. ເອົາ ອັນນີ້ກໍຄືວ່າຄ່ຳຄ້ອຍມາແລ້ວບາດນີ້ເນາະ ເພື່ອເດີນທາງ ບ່າວຈິດກໍຊິໄດ້ຂໍໂຕອ້າຍອາດເມືອກ່ອນເດີບາດນີ້ເດີ. ໂດຍ ເດີນທາງປອດໄພເດີບ່າວຈິດເດີ. ໂດຍ. ຢູ່ດີມີແຮງ ເພິ່ນຊິມາຢ້ຽມມາຢາມໃໝ່. ຂອບອົກຂອບໃຈທີ່ຄິດຮອດຄິດເຖິງກັນ ມາຢ້ຽມມາຢາມຢູ່ບໍ່ໄດ້ຂາດສາຍເນາະ. ໂດຍ. ກໍຂໍຂອບບຸນຂອບຄຸນຫຼາຍໆ ເດີນທາງກໍຂໍໃຫ້ຮອດປອດໄພ ໄປເຖິງຈຸດໝາຍປາຍທາງ ທັງໄປແລະກັບເດີບ່າວຈິດເດີ. ສາທຸ. ພິເສດ ພິເສດກໍເປັນຊ່າງຕັດຜົມໃຫ້ພ້ອມ. ໂດຍ. ໂດຍ ຂອບອົກຂອບໃຈຫຼາຍໆ. ມື້ນີ້ບ່າວຈິດຕັ້ງໃຈວ່າຊິມາຕັດໃຫ້ອີຫຍັງ ຜູ້ເພິ່ນທີ່ມາຊ່ອຍຂົນດິນນີ້ນະ ເພິ່ນຊື່ຫຍັງນະ? ກີດ. ຊື່ກີດ. ກີດ. ກີດ. ນັ້ນແຫຼະ ບ່າວຈິດຕັ້ງໃຈເອົາອຸປະກອນຕັດຜົມມາຢູ່. ເພິ່ນໄປໃສລະ? ເຂົ້າໄປໃນບ້ານ. ເຂົ້າໄປໃນບ້ານນະບໍ່? ເຂົ້າໄປໃນບ້ານ. ຄືວ່າໄດ້ຍິນວ່າມີຄົນຊິມາຕັດຜົມໃຫ້ ຄືວ່າປົບເລີຍບໍ່? ປົບເລີຍວ່າຊັ້ນ. ໂອ້ ເພິ່ນຢ້ານບໍ່ເນາະ ແນວໃດເນາະ? ຈັ່ງວ່າ ປົບເຂົ້າບ້ານເນາະ ພີ່ນ້ອງເອີຍ. ບ່າວຈິດຕັ້ງໃຈວ່າຊິມາຕັດຜົມໃຫ້ເພິ່ນແດ່ນັ້ນເນາະ. ເອົ້າ ບໍ່ເປັນຫຍັງເນາະ ພີ່ນ້ອງ ໄປກ່ອນບາດນີ້ເດີ. ໂດຍ. ເນາະ ພີ່ນ້ອງເອີຍ ຫຼັງຈາກທີ່ບ່າວຈິດມາແຕ່ຢ້ຽມເອື້ອຍແຕວເນາະ ກໍເລີຍແວ່ມາຢ້ຽມທາງອ້າຍອາດຕໍ່. ນີ້ແຫຼະ ກໍເອົາໝາກຄໍແລນ ໝາກຄໍແລນມາຝາກທາງອ້າຍເພິ່ນເນາະ. ໂອເຄ ສຳລັບຄລິບນີ້ບ່າວຈິດກໍມີພຽງສ່ຳນີ້ເດີ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ບ່າວຈິດຂໍໂຕລາໄປກ່ອນເດີ. ຂໍເອີ່ຍຄຳວ່າສຳບາຍດີເນາະ ພີ່ນ້ອງເອີຍ.